ສຳລັບວິດີໂອນີ້ຈະມາແນະນຳວິທີ copy trade ເນາະ. ກ່ອນອື່ນໃຫ້ກົດດ້ານເທິງຊ້າຍມືຕາມລູກສອນເລີຍເນາະ. ຫຼັງຈາກນັ້ນໃຫ້ເຮົາເລືອກແຖບຕາມລູກສອນ ແລ້ວກໍກົດສຳຫຼວດກົນລະຍຸດເນາະ. ຫຼັງຈາກນັ້ນໃຫ້ເຮົາກົດເລື່ອນລົງມານະທຸກຄົນເນາະ. ໃຫ້ກົດຄົ້ນຫາອີກເທື່ອໜຶ່ງເນາະ ແລ້ວໃຫ້ທຸກຄົນຄົ້ນຫາຊື່ວ່າ One Trade ເນາະ ຕາມນີ້ເລີຍເນາະ. ຫຼັງຈາກນັ້ນໃຫ້ເຮົາກົດຄົ້ນຫາເລີຍ ມັນຈະເດ້ງອອກມາຕົວນີ້ເນາະ ແລ້ວກໍກົດເຂົ້າໄປເນາະ. ຫຼັງຈາກນັ້ນເນາະທຸກຄົນເນາະ ຕົວນີ້ຈະເປັນເນື້ອຫາຫຍັງຕ່າງໆເນາະ ກຳໄລກໍຄ່ອນຂ້າງຫຼາຍເນາະ 66% ເນາະ. ໂອເຄ ໃຫ້ທຸກຄົນກົດຄັດລອກເລີຍ. ຕົວນີ້ແມ່ນຖ້າວ່າເຮົາບໍ່ທັນມີບັນຊີ ໃຫ້ກົດເປີດບັນຊີກ່ອນເນາະ. ຕົວນີ້ແມ່ນຂັ້ນຕອນການເປີດບັນຊີ. ແນະນຳໃຫ້ທຸກຄົນເປີດເປັນບັນຊີເຊັນເດີ ຕາມລູກສອນເລີຍ ແລ້ວກໍເລືອກເປັນ Standard ອີກເທື່ອໜຶ່ງເນາະ. ຫຼັງຈາກນັ້ນໃຫ້ເຮົາສ້າງຊື່ເນາະ ຊື່ບັນຊີເທຣດຂອງເຮົານັ້ນເອງເນາະ. ຕົວນີ້ແມ່ນນ້ອງຈະໃສ່ເປັນເທຣດເດີເນາະ. ໂອເຄ ຫຼັງຈາກນັ້ນໃຫ້ທຸກຄົນກົດຕິກອີກເທື່ອໜຶ່ງ ແລ້ວກະກົດສົ່ງເນາະ. ຫຼັງຈາກນັ້ນໃຫ້ເຮົາລໍຖ້າບັນຊີເນາະ. ຫຼັງຈາກເຮົາເປີດບັນຊີສຳເລັດແລ້ວເນາະ ໃຫ້ເຮົາກົດໄປທີ່ດ້ານເທິງເນາະ ກົດມາຄືເກົ່າເລີຍເນາະ ຕິກ ແລ້ວກະກົນລະຍຸດຄືເກົ່າເລີຍເນາະ ແລ້ວກະກົດບ່ອນຄົ້ນຫາເນາະ ກົດເນາະ ຄົ້ນຫາບ່ອນເກົ່າເລີຍເນາະ. ແລ້ວກະພິມຊື່ຄືເກົ່າເລີຍເນາະ One Trade ເນາະ. ເມື່ອອອກມາປຶບ ແລ້ວກະກົດເຂົ້າໄປອີກເທື່ອໜຶ່ງເນາະ ແລ້ວກະກົດຄັດລອກເນາະທຸກຄົນເນາະ ຄັດລອກເຂົ້າມາເລີຍໜ້ານີ້ເນາະ. ຫຼັງຈາກນັ້ນເນາະ ມັນຈະມີຂໍ້ມູນຕ່າງໆໃຫ້ເຮົາປັບປ່ຽນເນາະ ແຕ່ວ່າກ່ອນອື່ນໃຫ້ທຸກຄົນໂອນເງິນເຂົ້າບັນຊີເທຣດກ່ອນເນາະທຸກຄົນເນາະ ເປັນບັນຊີທີ່ວ່າເຮົາຈະ copy trade ນັ້ນເອງເນາະ. ຫຼັງຈາກເຮົາໂອນເງິນເຂົ້າສຳເລັດແລ້ວເນາະ ເຮົາຄ່ອຍເຂົ້າມາເຮັດໜ້ານີ້ເນາະທຸກຄົນເນາະ ຫຼືວ່າໂອນນຳຫຼັງກໍໄດ້ເຊັ່ນດຽວກັນເນາະ. ຕົວນີ້ຈະເປັນການຕັ້ງ stop loss ຫຼືວ່າ margin ອີ່ຫຍັງຕ່າງໆຫຼາຍຢ່າງເນາະ. ຫຼັງຈາກສຳເລັດແລ້ວໃຫ້ເຮົາກົດສົ່ງເລີຍເນາະ.